ທີ່ຫ້ອງປະຊຸມກອງບັນຊາການ ປກສ ແຂວງສະຫວັນນະເຂດ ໄດ້ຈັດພິທີມອບຮັບໃບຢັ້ງຢືນຂໍ້ແຂ່ງຂັນຊີບຸກ ຂອງຊາວໜຸ່ມຮາກຖານກອງບັນຊາການ ປກສ ແຂວງ ໂດຍການເປັນປະທານຂອງທ່ານພັນໂທ ແສງກາ ສຸວັນນະຄົງ ເລຂາຮາກຖານຊາວໜຸ່ມກອງບັນຊາການ ປກສ ແຂວງ, ໃຫ້ກຽດເຂົ້າຮ່ວມມີທ່ານນາງ ບັງອອນ ພິມມະສານ ຮອງເລຂາຊາວໜຸ່ມແຂວງ, ມີຄະນະສະຫະພັນແມ່ຍິງຮາກຖານ ປກສ ແຂວງ, ຄະນະຫ້ອງ ແລະ ສະມາຊິກຮາກຖານຊາວໜຸ່ມ ປກສ ແຂວງ ແລະ ບັນດາແຂກທີ່ຖືກເຊີນເຂົ້າຮ່ວມ. ທ່ານພັນໂທ ພູທະວີ ແພງກັນຍາ ຮອງເລຂາຮາກຖານຊາວໜຸ່ມ ປກສ ແຂວງ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດຂໍ້ແຂ່ງຂັນຊີບຸກປະຈຳປີ 2019 ແລະ ແຜນການຈັດຕັ້ງປະຕິບັດຂໍ້ແຂ່ງຂັນຊີບຸກສົກປີ 2020 ຂອງຊາວໜຸ່ມຮາກຖານ ປກສ ແຂວງ. ໃນນັ້ນມີທັງດ້ານດີ ແລະ ຜົນງານທີ່ຍາດມາໄດ້ໃນໄລຍະຜ່ານມາ ແລະ ຜ່ານທິດທາງແຜນການທີ່ຈະຈັດຕັ້ງປະຕິບັດວຽກງານຊີບຸກໃນຕໍ່ໜ້າ. ໃນນີ້ໄດ້ຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນຊີບຸກໄດ້ດ້ານການເມືອງແນວຄິດ ປະຕິບັດໄດ້ 94.3 ສ່ວນຮ້ອຍ, ດ້ານການຝຶກຝົນຫຼໍ່ຫຼອມຮ່ຳຮຽນປະຕິບັດໄດ້ 92.2 ສ່ວນຮ້ອຍ, ດ້ານການຈັດຕັ້ງປະຕິບັດໄດ້ 93.4 ສ່ວນຮ້ອຍ, ດ້ານການສ້າງວິຊາຊີບ ແລະ ວຽກເຮັດງານທຳປະຕິບັດໄດ້ 92.1 ສ່ວນຮ້ອຍ, ຊຶ່ງສາມາດຕີລາຄາສະມາຊິກຊາວໜຸ່ມເຂັ້ມແຂງໄດ້ 93.4 ສ່ວນຮ້ອຍ ຂອງຈຳນວນສະມາຊິກຊາວໜຸ່ມພາຍໃນຮາກຖານ. ພ້ອມນັ້ນກໍໄດ້ຜ່ານມະຕິຕົກລົງຂອງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງສະຫວັນນະເຂດ ສະບັບເລກທີ 78/89/ຄສປປລສຂ ລົງວັນທີ 20 ພະຈິກ 2019 ວ່າດ້ວຍການອອກໃບຢັ້ງຢືນໜ່ວຍຊາວໜຸ່ມຊີບຸກໃຫ້ແກ່ຊາວໜຸ່ມຮາກຖານກອງບັນຊາການ ປກສ ແຂວງ ມີຈຳນວນທັງໝົດ 12 ໃບ, ໃຫ້ກຽດມອບໂດຍທ່ານນາງ ບັງອອນ ພິມມະສານ ຮອງເລຂາຊາວໜຸ່ມແຂວງ.